ຜູ້ຊົມທີ່ເຄົາລົບ, ໃນບັນຍາກາດທີ່ທົ່ວພັກ, ທົ່ວກຳລັງປະກອບອາວຸດ ແລະ ປະຊາຊົນຫວຽດນາມ ທັງຢູ່ໃນປະເທດ ແລະ ຕ່າງປະເທດ ພວມຕັ້ງໜ້າສ້າງຜົນງານ ເພື່ອເຂົ້າຮັບຕ້ອນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກຄອມມູນິດຫວຽດນາມ, ໂຮງຮຽນສອງພາສາລາວ-ຫວຽດນາມ ຫງຽນຢູເນາະ ໄດ້ຈັດກິດຈະກຳຮຽນຮູ້ນອກຫຼັກສູດ ເພື່ອເປັນການສຶກສາອົບຮົມຮຽນຮູ້ມູນເຊື້ອປະຫວັດສາດໃຫ້ແກ່ນັກຮຽນພາຍໃນໂຮງຮຽນ. ໃນກິດຈະກຳຄັ້ງນີ້, ນັກຮຽນໄດ້ຮັບຊົມຮູບເງົາສາລະຄະດີກ່ຽວກັບບັນດາກອງປະຊຸມໃຫຍ່ຂອງພັກຄອມມູນິດຫວຽດນາມໃນໄລຍະຜ່ານມາ, ພ້ອມທັງຜົນສຳເລັດອັນພົ້ນເດັ່ນໃນການພັດທະນາປະເທດຊາດ. ຜ່ານພາບເຫດການທີ່ສຳຄັນຕ່າງໆ ໄດ້ຊ່ວຍໃຫ້ຄົນລຸ້ນໜຸ່ມໄດ້ເຂົ້າໃຈຢ່າງເລິກເຊິ່ງກ່ຽວກັບເສັ້ນທາງແຫ່ງການເຕີບໃຫຍ່ຂະຫຍາຍຕົວຂອງຫວຽດນາມ, ທັງເປັນການປຸກລະດົມຄວາມພາກພູມໃຈ ແລະ ຍົກສູງຄວາມຮັບຜິດຊອບໃນການສຶກສາຮ່ຳຮຽນ. Qua bài học ngày hôm nay thì cháu ຜ່ານບົດຮຽນມື້ນີ້ ນ້ອງໄດ້ມີຄວາມຮູ້ສຶກເພີ່ມເຕີມກ່ຽວກັບຜົນສຳເລັດຂອງປະເທດຫວຽດນາມໃນຫຼາຍຂົງເຂດ, ເປັນຕົ້ນແມ່ນເສດຖະກິດ, ວັດທະນະທຳ ແລະ ການຕ່າງປະເທດ. ໃນນາມຄົນຮຸ່ນໜຸ່ມ, ນ້ອງມີຄວາມພາກພູມໃຈເປັນຢ່າງຍິ່ງ ແລະ ຈະຕັ້ງໃຈຝຶກຝົນຫຼໍ່ຫຼອມຕົນເອງ, ຮັກສາເອກະລັກວັດທະນະທຳອັນດີງາມຂອງຊາດ, ເພື່ອປະກອບສ່ວນສ້າງສາປະເທດຊາດໃຫ້ຮຸ່ງເຮືອງສີວິໄລໃນອະນາຄົດ. ກິດຈະກຳນີ້ຈະຊ່ວຍໃຫ້ນ້ອງເຂົ້າໃຈຢ່າງຈະແຈ້ງກ່ຽວກັບປະຫວັດສາດ ແລະ ບົດບາດການນຳພາຂອງພັກຄອມມູນິດຫວຽດນາມ ທີ່ມີຕໍ່ການພັດທະນາຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ. ນ້ອງຮູ້ສຶກພາກພູມໃຈຫຼາຍທີ່ໄດ້ເກີດເປັນລູກຫຼານຊາວຫວຽດນາມ. ສຳລັບນັກຮຽນທີ່ກຳລັງຈະຈົບການສຶກສາສາຍສາມັນ, ກິດຈະກຳນອກຫຼັກສູດໃນຄັ້ງນີ້ມີຄວາມໝາຍອັນເລິກເຊິ່ງ, ເພາະເປັນການຊ່ວຍຮຽນຮູ້ອຸດົມການ, ບຳລຸງສ້າງຄວາມມຸ່ງຫວັງ ແລະ ເສີມສ້າງຄວາມເຊື່ອໝັ້ນໃຫ້ແກ່ພວກເຂົາເຈົ້າໃນການກ້າວສູ່ໄລຍະໃໝ່ຂອງຊີວິດ. Em cảm thấy rằng là những cái ຜົນສຳເລັດອັນຍິ່ງໃຫຍ່ຂອງປະເທດຊາດບໍ່ໄດ້ເກີດຂຶ້ນໂດຍບັງເອີນ, ແຕ່ແມ່ນມາຈາກເຫື່ອແຮງຄວາມພະຍາຍາມ ແລະ ການເສຍສະຫຼະຂອງຄົນຮຸ່ນກ່ອນ. ສິ່ງນີ້ໄດ້ກາຍເປັນແຮງຊຸກຍູ້ໃຫ້ນ້ອງມີຄວາມຕັ້ງໃຈຮ່ຳຮຽນ, ຝຶກຝົນຫຼໍ່ຫຼອມຄຸນສົມບັດ ເພື່ອຈະນຳເອົາຄວາມຮູ້ຄວາມສາມາດໄປປະກອບສ່ວນສ້າງສາປະເທດຊາດໃຫ້ມີຄວາມເຂັ້ມແຂງ ແລະ ສີວິໄລ. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກຄອມມູນິດຫວຽດນາມ ຖືເປັນບາດກ້າວບຸກທະລຸ ແລະ ເປັນຈຸດລ້ຽວທີ່ສຳຄັນໃນການພັດທະນາປະເທດຊາດ. ນີ້ບໍ່ພຽງແຕ່ເປັນເຫດການທາງການເມືອງທີ່ມີຄວາມໝາຍຍຸດທະສາດເທົ່ານັ້ນ, ແຕ່ເປັນການເຕົ້າໂຮມຄວາມສາມັກຄີ, ຄວາມມຸ່ງຫວັງ ແລະ ເຈດຈຳນົງຂອງທົ່ວສັງຄົມໃນຍຸກໃໝ່. ທັງເປັນໂອກາດໃຫ້ປະຊາຊົນຫວຽດນາມຢູ່ຕ່າງປະເທດໄດ້ຮ່ວມກັນຕິດຕາມການເຄື່ອນໄຫວຂອງບ້ານເກີດເມືອງນອນ ທີ່ນັບມື້ມີການເຊື່ອມໂຍງສາກົນຢ່າງເລິກເຊິ່ງ. Việc tổ chức tìm hiểu về Đại hội Đảng cho học sinh. ການຈັດກິດຈະກຳໃຫ້ນັກຮຽນໄດ້ຮຽນຮູ້ກ່ຽວກັບກອງປະຊຸມໃຫຍ່ຂອງພັກຄອມມູນິດຫວຽດນາມ ແມ່ນຮູບແບບການສຶກສາທີ່ສົມບູນແບບ ໂດຍການເຊື່ອມໂຍງທິດສະດີເຂົ້າກັບຕົວຈິງ. ຈຸດປະສົງແມ່ນເພື່ອຍົກສູງຄວາມຮັບຮູ້ທາງດ້ານການເມືອງ, ປູກຝັງຄວາມຮັກຊາດ ແລະ ຄວາມເຊື່ອໝັ້ນຕໍ່ການນຳພາຂອງພັກ. ຜ່ານກິດຈະກຳນີ້ ຍັງໄດ້ຊ່ວຍປຸກລະດົມຄວາມພາກພູມໃຈໃນຄວາມເປັນຊາດ, ສ້າງຈິດສຳນຶກ ແລະ ຄວາມຮັບຜິດຊອບຂອງຄົນຮຸ່ນໜຸ່ມ ໃຫ້ມີຄວາມຕັ້ງໃຈສຶກສາຮ່ຳຮຽນເພື່ອອະນາຄົດ. ກິດຈະກຳດັ່ງກ່າວບໍ່ພຽງແຕ່ເປັນການຖ່າຍທອດຄວາມຮູ້ທາງດ້ານປະຫວັດສາດເທົ່ານັ້ນ, ແຕ່ຍັງເປັນການສ້າງສາຍໃຍຄວາມຜູກພັນຂອງຄົນລຸ້ນໜຸ່ມທີ່ມີຕໍ່ບ້ານເກີດເມືອງນອນຂອງຕົນ. ເຖິງແມ່ນວ່າຈະດຳລົງຊີວິດ ແລະ ກຳລັງຮ່ຳຮຽນຢູ່ຕ່າງປະເທດກໍຕາມ.